ຫຼ່ງຂ່າວຈາກແຂວງວຽງຈັນລາຍງານຄອບຄົວຕົວແບບການປູກໝາກສີດາ ແລະ ລ້ຽງສັດເປັນສິນຄ້າ, ເຊິ່ງເຫັນວ່າເປັນຕົວຢ່າງທີ່ດີສຳລັບໃຜຫຼາຍໆຄົນທີ່ມັກໃນວຽກງານກະສິກຳທີ່ກຳລັງກ່າວເຖິງນີ້ ມີຊື່ວ່າ ນາງ ດາວອນ ແສງສຸລິຈັນ ອາຍຸ 45 ປີ ອາຊີບກະສິກອນ ຢູ່ບ້ານດອນກວດ ເມືອງວຽງຄຳ ແຂວງວຽງຈັນ, ເຊິ່ງເປັນຄອບຄົວຕົວແບບຂອງເມືອງວຽງຄຳໃນການປູກສີດາ ແລະ ລ້ຽງສັດ, ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງວຽງຄຳຄັ້ງທີ 5 ໃນວັນທີ 27 ມີນາ 2025 ນີ້ວ່າ ຄອບຄົວຂອງຕົນມີສະມາຊິກທັງໝົດຫ້າຄົນ, ຍິງສາມຄົນ, ມີແຮງງານຕົ້ນຕໍສອງຄົນ, ຍິງໜຶ່ງຄົນ, ແຮງງານສຳຮອງມີສາມຄົນ, ຍິງສອງຄົນ, ມີເນື້ອທີ່ທຳການຜະລິດ 3 ເຮັກຕາ. ກ່ອນປີ 2019 ຄອບຄົວຂອງຕົນແມ່ນໄດ້ເຮັດນາເຮັດສວນ, ປູກພືດລົ້ມລຸກເປັນອາຊີບ ເພື່ອຫາລ້ຽງຄອບຄົວ, ແຕ່ກໍພໍກຸ້ມຢູ່ກຸ້ມກິນເທົ່ານັ້ນ ແລະ ອີກຢ່າງໜຶ່ງ ການເຮັດສວນປູກພືດລົ້ມລຸກ ແມ່ນໄດ້ໃຊ້ສານເຄມີຫຼາຍຂຶ້ນເລື້ອຍໆ, ເຫັນວ່າມັນສົ່ງຜົນກະທົບຕໍ່ສຸຂະພາບ ແລະ ສິ່ງແວດລ້ອມ. ດັ່ງນັ້ນ, ໃນທ້າຍປີ 2019 ຕົນເອງ ແລະ ຄອບຄົວຈຶ່ງຕັດສິນໃຈເລີ່ມຕົ້ນປູກໝາກສີດາເປັນສິນຄ້າ, ເຊິ່ງໃນເບື້ອງຕົ້ນໄດ້ສັ່ງເອົາແນວພັນໝາກສີດາ 150 ເບ້ຍ ມາປູກໃນເນື້ອທີ່ 1,600 ຕາແມັດ, ໂດຍນຳໃຊ້ທຶນຂອງຄອບຄົວປະມານ 10 ລ້ານ 5 ແສນກີບ ເພື່ອຊື້ແນວພັນ, ກຽມດິນ, ເຮັດຮົ້ວ ແລະ ວາງລະບົບນ້ຳ. ຕໍ່ມາໄດ້ມີການສຶກສາຄວາມຮູ້ກ່ຽວກັບເຕັກນິກການປູກໝາກສີດາທາງອິນເຕີເນັດ ແລະ ຜູ້ທີ່ມີປະສົບການ, ພ້ອມທັງໄດ້ເຂົ້າຮ່ວມເປັນສະມາຊິກໂຄງການສົ່ງເສີມກະສິກຳຍືນຍົງ ແລະ ພັດທະນາຊີວິດການເປັນຢູ່ເຂດຊົນນະບົດ ຫຼື ໂຄງການສາລີ, ໂຄງການລ້ຽງສັດໃຫຍ່ແບບບໍ່ປ່ອຍ ແລະ ໄດ້ເຂົ້າຮ່ວມຝຶກອົບຮົມເຕັກນິກການປ້ອງກັນພະຍາດ ແລະ ແມງໄມ້, ການເຮັດນ້ຳຊີວະພາບ ແລະ ສະໝຸນໄພ, ວິທີການຫຸ້ມຫໍ່, ວິທີການເກັບກ່ຽວ, ວິທີການປູກຫຍ້າລ້ຽງສັດ ແລະ ອື່ນໆ. ໃນປີ 2021 ຈຶ່ງໄດ້ຂະຫຍາຍເນື້ອທີ່ປູກໝາກສີດາຕື່ມອີກ 4,800 ຕາແມັດ, ຈຳນວນ 500 ເບ້ຍ, ຈາກ 1,600 ຕາແມັດ ເປັນ 6,400 ຕາແມັດ, ເຊິ່ງໄດ້ລົງທຶນຕື່ມອີກປະມານ 50 ລ້ານກີບ. ພ້ອມນີ້ຍັງໄດ້ລ້ຽງໝູ 50 ໂຕ, ງົວ 30 ໂຕ ເພື່ອເພີ່ມລາຍຮັບໃຫ້ແກ່ຄອບຄົວ. ນອກຈາກນີ້ຍັງໄດ້ເຮັດນາ 4,800 ຕາແມັດ ເພື່ອເກັບກ່ຽວໄວ້ກິນໃນຄອບຄົວ. ຈາກການລົງທຶນປູກໝາກສີດາ ແລະ ລ້ຽງສັດ ນັບແຕ່ປີ 2019 ເປັນຕົ້ນມາ, ເຮັດໃຫ້ຄອບຄົວຂອງຕົນມີລາຍຮັບຫຼາຍຂຶ້ນ. ສະເພາະສ່ວນທີ່ໄດ້ຈາກການຂາຍຜົນຜະລິດປີ 2021 ຂາຍໝາກສີດາໄດ້ປະມານ 30 ລ້ານກີບ. ໃນປີ 2022 ຂາຍໝາກສີດາໄດ້ 125 ລ້ານກີບ ແລະ ປີ 2023 ຂາຍໝາກສີດາໄດ້ 195 ລ້ານກີບ. ສຳລັບປີ 2024 ມີລາຍຮັບທັງໝົດ 285 ລ້ານກີບ. ໃນນີ້ໄດ້ຈາກການຂາຍໝາກສີດາ 210 ລ້ານກີບ, ຂາຍໝູ 14 ໂຕ ເປັນເງິນ 55 ລ້ານກີບ ແລະ ຂາຍງົວໄດ້ 20 ລ້ານກີບ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ, ມີເຮືອນຢູ່ຖາວອນໜຶ່ງຫຼັງ, ມີດິນທຳການຜະລິດເປັນຂອງຕົນເອງຈຳນວນໜຶ່ງ, ມີລົດຮັບໃຊ້ພາຍໃນຄອບຄົວຢ່າງພຽງພໍ, ພ້ອມທັງສາມາດສົ່ງລູກຮຽນຈົບປະລິນຍາຕີສອງຄົນ. ຄອບຄົວຂອງຕົນໄດ້ຮັບໃບຢັ້ງຢືນຈາກເຈົ້າເມືອງວຽງຄຳ ໃຫ້ເປັນຄອບຄົວຕົວແບບດ້ານການປູກໝາກສີດາໃນປີ 2023. ນາງ ດາວອນ ແສງສຸລິຈັນ ກ່າວຕື່ມອີກວ່າ ໃນຕໍ່ໜ້າ ຕົນເອງມີແຜນຈະຂະຫຍາຍເນື້ອທີ່ປູກໝາກສີດາຕື່ມອີກ ເພື່ອໃຫ້ມີລາຍຮັບສູງຂຶ້ນກວ່າເກົ່າ, ພ້ອມທັງຈະປັບປຸງເຕັກນິກການບົວລະບັດຮັກສາຕົ້ນສີດາ ເພື່ອເພີ່ມຜົນຜະລິດໃຫ້ໄດ້ຫຼາຍຂຶ້ນ. ເຫຼືອຫ້າຕອນສຸດທ້າຍແລ້ວເດີ້, ຢ່າພາດໂອກາດເປັນເຈົ້າຂອງດິນງາມທຳເລດີເຂດຕົວເມືອງ, ລາຄາຈັບຕ້ອງໄດ້. ດິນຢູ່ບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໃກ້ຄິວລົດສາຍເໜືອ, ສະໜາມບິນວັດໄຕ, ຕະຫຼາດຊັງຈຽງ, ຕະຫຼາດລາວອົດຊີ, ທາງດ່ວນວຽງຈັນວັງວຽງ. ເປັນໂຄງການດິນຈັດສັນແບ່ງຂາຍ, ທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າໃຫ້ພ້ອມ. ທ່ານສາມາດເລືອກຈ່າຍສົດ ຫຼື ຜ່ອນຈ່າຍກໍໄດ້. ຖ້າທ່ານຈ່າຍກ່ອນ 30 ສ່ວນຮ້ອຍ ເຂົ້າມາປຸກສ້າງໄດ້ເລີຍ. ຍັງມີຂອງແຖມ, ບໍ່ວ່າຈະເປັນເສົາຮົ້ວ, ດິນຈີ່, ຊີມັງ ໃຫ້ທ່ານນຳອີກ. ສົນໃຈສອບຖາມໄດ້ທີ່ເບີ 020 5445 9565 ຫຼື 020 7836 6237.